ຕັ້ງໜ້າປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບປະຊາຊົນໃຫ້ເປັນກຳລັງປະຕິວັດ, ມີແບບແຜນທັນສະໄໝ, ຮັບໃຊ້ປະຊາຊົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ, ການພັດທະນາບັນດາກົມກອງ, ຕະຫຼອດຮອດການສ້າງເສດຖະກິດຄອບຄົວເພີ່ມຕັ້ງແຕ່ສູນກາງລົງຮອດທ້ອງຖິ່ນ, ບໍ່ວ່າຈະເປັນການປູກຝັງ, ລ້ຽງສັດ ແລະ ການຄ້າຂາຍ, ກໍລ້ວນແຕ່ແມ່ນການສ້າງລາຍຮັບເຂົ້າສູ່ຄອບຄົວອີກທາງໜຶ່ງ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບ ເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້, ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດການປະຕິບັດໜ້າທີ່ວຽກງານວິຊາສະເພາະ ຕະຫຼອດໄລຍະ 1 ປີຜ່ານມາຂອງກົມຄຸ້ມຄອງຊັບສິນທີ່ດິນ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ກົມຄຸ້ມຄອງຊັບສິນທີ່ດິນ ແມ່ນກົມວິຊາສະເພາະໜຶ່ງໃນໂຄງປະກອບກົງຈັກການຈັດຕັ້ງຂອງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີຖານະທຽບເທົ່າກັບບັນດາກົມອ້ອມຂ້າງທີ່ຂຶ້ນກັບກົມໃຫຍ່ພະລາທິການ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກ, ຄະນະກົມໃຫຍ່ພະລາທິການ ໃນການຄົ້ນຄວ້າແຜນການ, ລະບຽບການຄຸ້ມຄອງ, ກວດກາຊັບສິນທີ່ດິນ, ໄຟຟ້າ, ນ້ຳປະປາ ໃນກຳລັງປ້ອງກັນຄວາມສະຫງົບ. ມີໜ້າທີ່ຄົ້ນຄວ້າເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິ, ຄຳສັ່ງ ແລະ ລະບຽບການຕ່າງໆຂອງຂັ້ນເທິງວາງອອກ ແລະ ທິດທາງແຜນການຂອງກະຊວງປ້ອງກັນຄວາມສະຫງົບ ກໍຄືກົມໃຫຍ່ພະລາທິການ ເພື່ອຫັນເປັນແຜນການອັນລະອຽດຂອງກົມ ແລະ ນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ກົມຄຸ້ມຄອງຊັບສິນທີ່ດິນປະກອບມີສີ່ພະແນກຂຶ້ນກັບ ພະແນກບໍລິຫານສັງລວມ, ພະແນກຊັບສິນ, ພະແນກທີ່ດິນ ແລະ ເຮືອນຫຼວງ ແລະ ພະແນກໄຟຟ້ານ້ຳປະປາ. ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກຄະນະບັນຊາໄດ້ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດມີແນວຄິດຫຼັກໝັ້ນ, ອຸ່ນອຽນທຸ່ນທ່ຽງ, ມີຄວາມສາມັກຄີເປັນເອກະພາບ, ພ້ອມກັນສຳເລັດໜ້າທີ່ການເມືອງທີ່ການຈັດຕັ້ງມອບໝາຍ. ວຽກງານບໍລິຫານສັງລວມ ເປັນເຈົ້າການຄຸ້ມຄອງຕິດຕາມການເຄື່ອນໄຫວວຽກງານວິຊາສະເພາະຂອງນາຍ ແລະ ພົນຕຳຫຼວດ, ຕິດຕາມເອກະສານ, ຄຸ້ມຄອງວັດຖຸ, ອຸປະກອນເຕັກນິກ, ຊັບສິນຂອງລັດບໍ່ໃຫ້ຕົກເຮ່ຍເສຍຫາຍ, ປະຕິບັດນະໂຍບາຍດ້ານຕ່າງໆ, ສາມາດຮັບປະກັນຕໍ່ໜ້າທີ່ການເມືອງວິຊາສະເພາະຂອງຕົນ. ວຽກງານຄຸ້ມຄອງຊັບສິນໄດ້ຕິດຕາມກວດກາ, ເກັບກຳຂໍ້ມູນຂຶ້ນບັນຊີເຄື່ອງຄົງທີ່ເຟີນີເຈີ ປະຈຳປີ 2025 ທົ່ວກຳລັງປ້ອງກັນຄວາມສະຫງົບ. ໃນນັ້ນ, ກອງບັນຊາການ ປກສ ແຂວງ, ນະຄອນຫຼວງ 77,600 ກວ່າໜ່ວຍ, ບັນດາກົມກອງອ້ອມຂ້າງກະຊວງ 44,400 ກວ່າໜ່ວຍ ໄດ້ຈັດຕັ້ງປະຕິບັດວຽກປະກອບເຄື່ອງຄົງທີ່ເຟີນີເຈີ ໃຫ້ບັນດາກົມກອງອ້ອມຂ້າງກະຊວງ ແລະ ປກສ ແຂວງ ຈຳນວນ 11 ກົມກອງ ມີເຈັດລາຍການ, ລວມທັງໝົດ 1,100 ກວ່າໜ່ວຍ. ໃນນີ້ມີໂຕະ 243 ໜ່ວຍ, ຕັ່ງ 605 ໜ່ວຍ, ຕູ້ 95 ໜ່ວຍ, ຕຽງ 203 ໜ່ວຍ, ໂຊຟາ 14 ຊຸດ, ໂພດຽມ ໜຶ່ງຊຸດ, ກະດານວາງສະແດງ ສາມຊຸດ. ວຽກງານຄຸ້ມຄອງທີ່ດິນເຮືອນຫຼວງ ໄດ້ຂຶ້ນບັນຊີທີ່ດິນຂອງລັດໃນກຳລັງປ້ອງກັນຄວາມສະຫງົບທັງໝົດ 2,007 ຕອນ ໃນເນື້ອທີ່ 10,828 ເຮັກຕາ. ໃນນີ້ ກົມກອງອ້ອມຂ້າງກະຊວງທັງໝົດ 734 ຕອນ, ເນື້ອທີ່ 5,778 ເຮັກຕາ, ກອງບັນຊາການ ປກສ ແຂວງ ນະຄອນຫຼວງ ທັງໝົດ 1,273 ຕອນ, ເນື້ອທີ່ 5,049 ເຮັກຕາ, ໄດ້ປະກອບເອກະສານອອກໃບຕາດິນລັດ ແລະ ຂໍອະນຸຍາດນຳໃຊ້ສິດທີ່ດິນລັດທັງໝົດເກົ້າຕອນ, ເນື້ອທີ່ 277 ເຮັກຕາ, ໄດ້ຮັບໃບຕາດິນແລ້ວຈຳນວນສີ່ຕອນ, ເນື້ອທີ່ 200 ເຮັກຕາ, ຍັງຄ້າງຫ້າຕອນ, ເນື້ອທີ່ 77 ເຮັກຕາ, ໄດ້ໂອນໃບຕາດິນບຸກຄົນມາເປັນດິນລັດໜຶ່ງຕອນ, ເນື້ອທີ່ 7 ເຮັກຕາ. ກົມກອງ ແລະ ການຈັດຕັ້ງຮັບຂໍ້ຕົກລົງນຳໃຊ້ດິນຈຳນວນສອງຕອນ, ເນື້ອທີ່ 11 ເຮັກຕາ. ພະນັກງານໄດ້ຮັບຂໍ້ຕົກລົງນຳໃຊ້ດິນລັດ 22 ຕອນ, ເນື້ອທີ່ 1 ເຮັກຕາ. ແກ້ໄຂຂໍ້ຂັດແຍ່ງທີ່ດິນຈຳນວນໜຶ່ງຕອນ, ເນື້ອທີ່ 2 ເຮັກຕາ. ພະນັກງານຂໍສິດນຳໃຊ້ທີ່ດິນລັດທັງໝົດ 37 ຕອນ, ເນື້ອທີ່ 3 ເຮັກຕາ. ຫັນກຳມະສິດໃຊ້ທີ່ດິນລັດຢ່າງຂາດຕົວຈຳນວນສີ່ຕອນ, ເນື້ອທີ່ 9,389 ຕາແມັດ ແລະ ຫັນກຳມະສິດເຮືອນລັດຈຳນວນສາມຫຼັງ, ເນື້ອທີ່ 636 ຕາແມັດ. ວຽກງານຄຸ້ມຄອງໄຟຟ້ານ້ຳປະປາ ໄດ້ສັງລວມບັນຊີໝໍ້ນັບໄຟ ແລະ ໝໍ້ແທກນ້ຳ ໃນກຳລັງປ້ອງກັນຄວາມສະຫງົບ ຄຸ້ມຄອງນຳໃຊ້ທັງໝົດ 2,048 ໜ່ວຍ, ໝໍ້ນັບໄຟ 1,632 ໜ່ວຍ, ປກສ ແຂວງ 1,296 ໜ່ວຍ, ໝໍ້ແທກນ້ຳປະປາ 491 ໜ່ວຍ, ປກສ ແຂວງ 409 ໜ່ວຍ. ສັງລວມໝໍ້ແປງໄຟຟ້າທີ່ຢູ່ກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ ຄຸ້ມຄອງນຳໃຊ້ທັງໝົດ 62 ໜ່ວຍ. ໃນນີ້ ມອບໃຫ້ລັດວິສາຫະກິດໄຟຟ້າລາວຄຸ້ມຄອງ 18 ໜ່ວຍ, ກະຊວງປ້ອງກັນຄວາມສະຫງົບຄຸ້ມຄອງ 44 ໜ່ວຍ. ປີ 2025 ໄດ້ຮັບອະນຸມັດຊຳລະຄ່າກະແສໄຟຟ້າ ແລະ ນ້ຳປະປາຂອງກຳລັງປ້ອງກັນຄວາມສະຫງົບທັງໝົດ 77 ຕື້ 700 ກວ່າລ້ານກີບ. ໃນນີ້ມີຄ່າກະແສໄຟຟ້າ 70 ຕື້ 700 ກວ່າລ້ານກີບ ແລະ ຄ່ານ້ຳປະປາ 7 ຕື້ 12 ລ້ານກວ່າກີບ. ໄດ້ຮັບອະນຸມັດງົບປະມານບຳລຸງໝໍ້ແປງໄຟຟ້າ ຢູ່ກົມກອງອ້ອມຂ້າງກະຊວງທັງໝົດ ຈຳນວນຫົກໜ່ວຍ, ມີສີ່ກົມກອງ, ລວມມູນຄ່າທັງໝົດ 249 ລ້ານ 29 ພັນກີບ. ຜ່ານການຈັດຕັ້ງປະຕິບັດວຽກງານວິຊາສະເພາະໄລຍະໜຶ່ງປີຜ່ານມາ, ກົມຄຸ້ມຄອງຊັບສິນທີ່ດິນ ໄດ້ເປັນເຈົ້າການຊຸກຍູ້ສົ່ງເສີມ, ສະໜັບສະໜູນ, ປຸກລະດົມໃຫ້ນາຍ ແລະ ພົນຕຳຫຼວດທີ່ມີເງື່ອນໄຂຄົບມາດຖານ ນຳສະເໜີຂັ້ນເທິງໄປຍົກລະດັບຄວາມຮູ້ຄວາມສາມາດໃນສາຍວິຊາສະເພາະຕ່າງໆ ເພື່ອສ້າງເປັນພະນັກງານສືບທອດປ່ຽນແທນໃນອະນາຄົດ. ນອກຈາກນັ້ນ, ວຽກງານຊຸກຍູ້ນາຍ ແລະ ພົນຕຳຫຼວດໄລຍະຜ່ານມາ ແມ່ນໄດ້ນຳເອົາແນວທາງນະໂຍບາຍຂອງພັກ, ລັດ ແຕ່ລະໄລຍະ ເຜີຍແຜ່ເຊື່ອມຊຶມໃຫ້ນາຍ ແລະ ພົນຕຳຫຼວດຮັບຮູ້ເຂົ້າໃຈຕໍ່ກັບແຜນນະໂຍບາຍໃນຂົງເຂດວຽກງານພັດທະນາເສດຖະກິດສັງຄົມຂອງຊາດ, ຕິດພັນກັບການຊຸກຍູ້ໃຫ້ນາຍ ແລະ ພົນຕຳຫຼວດ ເພື່ອສ້າງເສດຖະກິດຄອບຄົວຕາມເງື່ອນໄຂທ່າແຮງບົ່ມຊ້ອນ ແລະ ຄວາມສາມາດຂອງແຕ່ລະສະຫາຍ, ແນໃສ່ສ້າງລາຍຮັບເຂົ້າສູ່ຄອບຄົວ ໂດຍບໍ່ອາໄສແຕ່ເງິນເດືອນທີ່ຂັ້ນເທິງເບີກຈ່າຍ, ເຮັດໃຫ້ຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດນັບມື້ດີຂຶ້ນເທື່ອລະກ້າວ. ຂໍ້ສະດວກ ຍ້ອນມີແນວທາງນະໂຍບາຍ, ກົດລະບຽບ, ກົດໝາຍ ແລະ ນິຕິກຳຕ່າງໆ ເປັນບ່ອນອີງໃນການເຄື່ອນໄຫວວຽກງານວິຊາສະເພາະ, ຄະນະພັກ, ຄະນະນຳຂັ້ນເທິງ ໃກ້ຊິດຕິດແທດ, ນຳພາຊີ້ນຳໃນການຈັດຕັ້ງປະຕິບັດວຽກງານວິຊາສະເພາະແຕ່ລະໄລຍະ. ນາຍ ແລະ ພົນຕຳຫຼວດມີຄວາມຕັດສິນໃຈສູງ, ສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດ ປະກອບເຂົ້າໃສ່ໜ້າທີ່ວຽກງານວິຊາສະເພາະຂອງຕົນ, ເຮັດໃຫ້ມີຜົນສຳເລັດເປັນກ້າວໆ. ຂໍ້ຫຍຸ້ງຍາກ, ວຽກງານຄຸ້ມຄອງຊັບສິນທີ່ດິນ ເປັນວຽກງານທີ່ສຳຄັນລະອຽດອ່ອນ, ຕິດພັນກັບຫຼາຍພາກສ່ວນ, ຕ້ອງໄດ້ຄົ້ນຄວ້າ, ວິເຄາະ, ວິໄຈລະອຽດເລິກເຊິ່ງ, ອາດບໍ່ທັນກັບຄວາມຮຽກຮ້ອງຕ້ອງການຂອງຂັ້ນເທິງ. ລາຍລະອຽດເພີ່ມຕື່ມ, ທ່ານພັນເອກ ສີພັນດອນ ພອນປະເສີດ ຄະນະພັກກົມໃຫຍ່ ເລຂາໜ່ວຍພັກຮາກຖານ, ຫົວໜ້າກົມຄຸ້ມຄອງຊັບສິນທີ່ດິນ ໄດ້ໃຫ້ຮູ້ວ່າ. ຂ້າພະເຈົ້າ ພັນເອກ ສີພະດອນ ພອນປະເສີດ, ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າກົມຄຸ້ມຄອງຊັບສິນທີ່ດິນ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ. ຜົນງານການຈັດຕັ້ງປະຕິບັດວຽກງານວິຊາສະເພາະຂອງກົມຄຸ້ມຄອງຊັບສິນທີ່ດິນໃນໄລຍະ 1 ປີຜ່ານມາ, ວຽກງານບໍລິຫານສັງລວມ ໄດ້ເປັນເຈົ້າການຄຸ້ມຄອງຕິດຕາມການເຄື່ອນໄຫວວຽກງານວິຊາສະເພາະຂອງນາຍ ແລະ ພົນຕຳຫຼວດ, ຕິດຕາມເອກະສານ, ຄຸ້ມຄອງວັດຖຸ, ອຸປະກອນເຕັກນິກ, ຊັບສິນຂອງລັດ ບໍ່ໃຫ້ຕົກເຮ່ຍເສຍຫາຍ, ປະຕິບັດນະໂຍບາຍດ້ານຕ່າງໆ, ສາມາດຮັບປະກັນຕໍ່ໜ້າທີ່ການເມືອງວິຊາສະເພາະຂອງຕົນ. ວຽກງານຊັບສິນ ເປັນເຈົ້າການຕິດຕາມ, ກວດກາ, ເກັບກຳຂໍ້ມູນ, ຂຶ້ນບັນຊີເຄື່ອງຄົງທີ່ເຟີນິເຈີ ປະຈຳປີ 2025 ທົ່ວກຳລັງປ້ອງກັນຄວາມສະຫງົບ ສຳເລັດໂດຍພື້ນຖານ, ມີເຄື່ອງເຟີນິເຈີທຸກປະເພດທັງໝົດ 122,146 ໜ່ວຍ. ໃນນັ້ນ ກອງບັນຊາການ ປກສ ແຂວງນະຄອນຫຼວງ 77,699 ໜ່ວຍ, ບັນດາກົມກອງອ້ອມຂ້າງກະຊວງ 44,447 ໜ່ວຍ, ໄດ້ຈັດຕັ້ງປະຕິບັດປະກອບເຄື່ອງເຟີນິເຈີໃຫ້ກົມກອງອ້ອມຂ້າງກະຊວງ ແລະ ປກສ ແຂວງ ຈຳນວນ 11 ກົມກອງ, ມີເຈັດລາຍການ, ລວມທັງໝົດ 1,164 ໜ່ວຍ. ໃນນີ້ມີໂຕະ 243 ໜ່ວຍ, ຕັ່ງ 105 ໜ່ວຍ, ຕູ້ 95 ໜ່ວຍ, ຕຽງ 203 ໜ່ວຍ, ສະຫຼົງ 14 ຊຸດ, ໂຟດຽມ ໜຶ່ງຊຸດ, ກະດານວາງສະແດງ ສາມຊຸດ. ວຽກງານທີ່ດິນເຮືອນຫຼວງ ເປັນເຈົ້າການກວດກາຂຶ້ນບັນຊີທີ່ດິນຂອງກຳລັງປ້ອງກັນຄວາມສະຫງົບ ມີທັງໝົດຈຳນວນ 2,007 ຕອນ, ມີເນື້ອທີ່ 10,828 ເຮັກຕາ. ໃນນີ້ກົມກອງອ້ອມຂ້າງກະຊວງ 734 ຕອນ, ເນື້ອທີ່ 5,778 ເຮັກຕາ. ກອງບັນຊາການ ປກສ ແຂວງນະຄອນຫຼວງ ມີ 1,273 ຕອນ, ມີເນື້ອທີ່ 5,049 ເຮັກຕາ. ປະກອບເອກະສານຂໍອະນຸຍາດອອກໃບຕາດິນລັດ ແລະ ຂໍອະນຸຍາດສິດໃຊ້ດິນລັດ ມີທັງໝົດເກົ້າຕອນ, ມີເນື້ອທີ່ 277 ເຮັກຕາ. ໄດ້ຮັບໃບຕາດິນແລ້ວຈຳນວນສີ່ຕອນ, ເນື້ອທີ່ 200 ເຮັກຕາ, ຍັງຄ້າງຫ້າຕອນ, ເນື້ອທີ່ 77 ເຮັກຕາ. ໄດ້ໂອນໃບຕາດິນບຸກຄົນມາເປັນດິນລັດໜຶ່ງຕອນ, ເນື້ອທີ່ 7 ເຮັກຕາ. ກົມກອງ ແລະ ການຈັດຕັ້ງໄດ້ຮັບຂໍ້ຕົກລົງນຳໃຊ້ດິນຈຳນວນສອງຕອນ, ເນື້ອທີ່ 11 ເຮັກຕາ. ພະນັກງານໄດ້ຮັບຂໍ້ຕົກລົງນຳໃຊ້ດິນລັດ 22 ຕອນ, ເນື້ອທີ່ 1 ເຮັກຕາ. ໄດ້ແກ້ໄຂຂໍ້ຂັດແຍ່ງທີ່ດິນລັດຈຳນວນໜຶ່ງຕອນ, ເນື້ອທີ່ 2 ເຮັກຕາ. ພະນັກງານຂໍສິດໃຊ້ທີ່ດິນລັດມີທັງໝົດ 37 ຕອນ, ເນື້ອທີ່ 3 ເຮັກຕາ. ຫັນກຳມະສິດທີ່ດິນລັດຢ່າງຂາດຕົວຈຳນວນສີ່ຕອນ, ມີເນື້ອທີ່ 9,389 ຕາແມັດ ແລະ ຫັນກຳມະສິດເຮືອນລັດຈຳນວນສາມຫຼັງ, ມີເນື້ອທີ່ 636 ຕາແມັດ. ວຽກງານໄຟຟ້ານ້ຳປະປາ ໄດ້ສັງລວມບັນຊີໝໍ້ນັບໄຟ ແລະ ໝໍ້ແທກນ້ຳໃນກຳລັງປ້ອງກັນຄວາມສະຫງົບ ຄຸ້ມຄອງນຳໃຊ້ທັງໝົດ 2,048 ໜ່ວຍ, ໝໍ້ນັບໄຟ 1,632 ໜ່ວຍ, ປກສ ແຂວງ 1,296 ໜ່ວຍ, ໝໍ້ແທກນ້ຳປະປາ 491 ໜ່ວຍ, ປກສ ແຂວງ 409 ໜ່ວຍ. ໄດ້ສັງລວມບັນຊີໝໍ້ແປງໄຟຟ້າທີ່ກອງອ້ອມຂ້າງກະຊວງຄອງນຳໃຊ້, ໃນນີ້ມອບໃຫ້ລັດວິສາຫະກິດໄຟຟ້າຄຸ້ມຄອງ 18 ໜ່ວຍ, ກະຊວງຄຸ້ມຄອງສີ່ໜ່ວຍ. ໄດ້ສັງລວມໜີ້ສິນຄ້າງຈ່າຍຄ່າກະແສໄຟຟ້າ ແລະ ນ້ຳປະປາປີ 2024 ຂຶ້ນຫຼັງຂອງກົມກອງອ້ອມຂ້າງກະຊວງ ແລະ ປກສ ແຂວງນະຄອນຫຼວງ ມີທັງໝົດ 42 ຕື້ 900 ກວ່າລ້ານກີບ, ຄ່າກະແສໄຟຟ້າ 39 ຕື້ 900 ກວ່າລ້ານກີບ ແລະ ຄ່ານ້ຳປະປາ 3 ຕື້ກວ່າລ້ານກີບ. ປັດຈຸບັນໄດ້ຮັບອະນຸມັດເພີ່ມຊຳລະທັງໝົດ ບໍ່ມີໜີ້ສິນສະເພາະປີ 2024 ຂຶ້ນຫຼັງ. ປີ 2025 ໄດ້ຮັບອະນຸມັດຊຳລະຄ່າກະແສໄຟຟ້າ ແລະ ນ້ຳປະປາຂອງກຳລັງປ້ອງກັນຄວາມສະຫງົບທັງໝົດ 77 ຕື້ 700 ກວ່າລ້ານກີບ. ໃນນີ້ມີຄ່າກະແສໄຟຟ້າ 70 ຕື້ 700 ກວ່າລ້ານກີບ ແລະ ຄ່ານ້ຳປະປາ 7 ຕື້ 12 ລ້ານກວ່າກີບ. ໄດ້ຮັບອະນຸມັດງົບປະມານບຳລຸງຮັກສາໝໍ້ແປງຂອງກົມກອງອ້ອມຂ້າງກະຊວງ ຈຳນວນຫົກໜ່ວຍ ສີ່ກົມກອງ ລວມມູນຄ່າ 294 ລ້ານ 29 ພັນກີບ ແລະ ໄດ້ຈັດຕັ້ງປະຕິບັດສຳເລັດ. ບ່ອນອີງ, ເງື່ອນໄຂ ແລະ ທ່າແຮງໃນການຈັດຕັ້ງປະຕິບັດວຽກງານວິຊາສະເພາະຂອງກົມຄຸ້ມຄອງຊັບສິນທີ່ດິນໃນໄລຍະຜ່ານມາໂດຍພື້ນຖານແລ້ວ ແມ່ນໄດ້ປະຕິບັດຕາມແນວທາງນະໂຍບາຍ, ມະຕິ, ຄຳສັ່ງ, ດຳລັດ, ກົດໝາຍຂອງລັດ, ລະບຽບການ ແລະ ທິດຊີ້ນຳຂອງຄະນະພັກຂັ້ນເທິງ ໃນການຈັດຕັ້ງປະຕິບັດວຽກງານຂອງຕົນ. ການພັດທະນາບຸກຄະລາກອນພາຍໃນກົມຄຸ້ມຄອງຊັບສິນທີ່ດິນ, ເຊິ່ງຍາມໃດຄະນະພັກ, ຄະນະບັນຊາກົມຄຸ້ມຄອງຊັບສິນທີ່ດິນ ຖືວຽກງານນີ້ເປັນວຽກງານສຳຄັນ, ເພາະພະນັກງານເປັນບ່ອນຕັດສິນຜົນໄດ້ຜົນເສຍທັງໝົດຂອງທຸກໜ້າວຽກ. ໃນໄລຍະຜ່ານມາ, ກົມຄຸ້ມຄອງຊັບສິນທີ່ດິນ ພວກເຮົາແມ່ນໄດ້ເປັນເຈົ້າການຊຸກຍູ້ສົ່ງເສີມສະໜັບສະໜູນ ບຸກລະດົມໃຫ້ນາຍ ແລະ ພົນຕຳຫຼວດທີ່ມີເງື່ອນໄຂຄົບມາດຖານ ນຳສະເໜີຂັ້ນເທິງໄປຍົກລະດັບຄວາມຮູ້ຄວາມສາມາດໃນສາຍວິຊາສະເພາະດ້ວຍທຶນກົມກອງ ແລະ ທຶນຕົນເອງ ເພື່ອສ້າງເປັນພະນັກງານສືບທອດປ່ຽນແທນໃນອະນາຄົດ. ວຽກງານຊຸກຍູ້ນາຍ ແລະ ພົນຕຳຫຼວດໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາຂອງກົມຄຸ້ມຄອງຊັບສິນທີ່ດິນ ແມ່ນໄດ້ນຳເອົາແນວທາງນະໂຍບາຍຂອງພັກ, ລັດ ແຕ່ລະໄລຍະມາເຜີຍແຜ່ເຊື່ອມຊຶມໃຫ້ນາຍ ແລະ ພົນຕຳຫຼວດຮັບຮູ້ເຂົ້າໃຈຕໍ່ກັບແຜນນະໂຍບາຍຂົງເຂດວຽກງານພັດທະນາເສດຖະກິດສັງຄົມຂອງຊາດ, ຕິດພັນກັບວຽກງານການຊຸກຍູ້ໃຫ້ນາຍ ແລະ ພົນຕຳຫຼວດ ເພື່ອສ້າງເສດຖະກິດຄອບຄົວຕາມເງື່ອນໄຂທ່າແຮງບົ່ມຊ້ອນ ແລະ ຄວາມສາມາດຂອງແຕ່ລະສະຫາຍ, ແນໃສ່ສ້າງລາຍຮັບເຂົ້າສູ່ຄອບຄົວ ໂດຍບໍ່ໄດ້ອາໄສແຕ່ເງິນເດືອນທີ່ຂັ້ນເທິງເບີກຈ່າຍໃຫ້, ເຮັດໃຫ້ຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດນັບມື້ດີຂຶ້ນເທື່ອລະກ້າວ. ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການນຳພາຊີ້ນຳ. ຂໍ້ສະດວກ, ໜຶ່ງ, ຍ້ອນມີແນວທາງນະໂຍບາຍ, ກົດໝາຍ, ກົດລະບຽບ ແລະ ນິຕິກຳຕ່າງໆ ເປັນບ່ອນອີງໃນການເຄື່ອນໄຫວວຽກງານວິຊາສະເພາະຂອງກົມຄຸ້ມຄອງຊັບສິນທີ່ດິນ. ສອງ, ຍ້ອນມີຄະນະພັກ, ຄະນະນຳຂັ້ນເທິງໃກ້ຊິດຕິດແທດ ນຳພາຊີ້ນຳໃນການຈັດຕັ້ງປະຕິບັດວຽກງານວິຊາສະເພາະແຕ່ລະໄລຍະ. ສາມ, ຍ້ອນກົມຄຸ້ມຄອງຊັບສິນທີ່ດິນປະຕິບັດຕາມຫຼັກການລວມສູນປະຊາທິປະໄຕ, ປຶກສາຫາລືເປັນໝູ່ຄະນະ, ມີແຜນການ, ແຜນງານລະອຽດ, ເຮັດໃຫ້ວຽກງານວິຊາສະເພາະເດີນແມ່ນແລ່ນສະດວກ. ສີ່, ຍ້ອນນາຍ ແລະ ພົນຕຳຫຼວດຢູ່ພາຍໃນກົມຄຸ້ມຄອງຊັບສິນທີ່ດິນ ມີຄວາມຕັດສິນໃຈສູງ, ສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດ ປະກອບເຂົ້າໃສ່ໜ້າທີ່ວຽກງານວິຊາສະເພາະຂອງຕົນ, ເຮັດໃຫ້ມີຜົນສຳເລັດເປັນກ້າວໆມາ. ຂໍ້ຫຍຸ້ງຍາກ, ໜຶ່ງ, ວຽກງານຄຸ້ມຄອງຊັບສິນທີ່ດິນ ເປັນວຽກງານທີ່ສຳຄັນ, ລະອຽດອ່ອນ, ຕິດພັນກັບຫຼາຍພາກສ່ວນ, ຕ້ອງໄດ້ຄົ້ນຄວ້າ, ວິເຄາະ, ວິໄຈລະອຽດເລິກເຊິ່ງ, ຕ້ອງໃຊ້ເວລາ, ອາດບໍ່ທັນກັບຄວາມຮຽກຮ້ອງຕ້ອງການຂອງຂັ້ນເທິງ. ສອງ, ສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ສົ່ງຜົນກະທົບໂດຍກົງຕໍ່ແນວຄິດຈິດໃຈ, ຊີວິດການເປັນຢູ່ ແລະ ການເຮັດວຽກງານຂອງນາຍ ແລະ ພົນຕຳຫຼວດ. ທິດທາງແຜນການການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ໜຶ່ງ, ສືບຕໍ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດ ຢູ່ພາຍໃນກົມຄຸ້ມຄອງຊັບສິນທີ່ດິນໃຫ້ເປັນປົກກະຕິຕໍ່ເນື່ອງ, ກຳໃຫ້ໄດ້ແນວທາງນະໂຍບາຍຂອງພັກ, ລັດ, ລະບຽບກົດໝາຍ ແລະ ນິຕິກຳຕ່າງໆ ແຕ່ລະໄລຍະ ເພື່ອໝູນໃຊ້ເຂົ້າໃນວຽກງານວິຊາສະເພາະຂອງຕົນຢ່າງມີວິທະຍາສາດ. ສອງ, ສືບຕໍ່ພັດທະນາບຸກຄະລາກອນ ໄປຍົກລະດັບຄວາມຮູ້ຄວາມສາມາດຕາມສາຍວິຊາສະເພາະຕ່າງໆ, ແນໃສ່ສ້າງພະນັກງານສືບທອດປ່ຽນແທນໃຫ້ມີຄຸນນະພາບ ແຕ່ລະໄລຍະໃຫ້ດີຂຶ້ນ. ສາມ, ສືບຕໍ່ຕິດຕາມ, ຄົ້ນຄວ້າ, ນຳສະເໜີຂັ້ນເທິງ, ປະຕິບັດນະໂຍບາຍດ້ານຕ່າງໆຕໍ່ນາຍ ແລະ ພົນຕຳຫຼວດຕາມລະບຽບການ ແລະ ເປັນເຈົ້າການຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນໃຫ້ໝົດໄປເທື່ອລະກ້າວ. ທ້າຍນີ້, ໃນນາມຄະນະພັກ, ຄະນະບັນຊາກົມຄຸ້ມຄອງຊັບສິນທີ່ດິນ, ກົມໃຫຍ່ພະລາທິການ ຂໍຮຽກຮ້ອງມາຍັງຄະນະພັກ, ຄະນະບັນຊາ, ບັນດາກົມກອງອ້ອມຂ້າງກະຊວງ ແລະ ປກສ ແຂວງ, ນະຄອນຫຼວງ ຈົ່ງເພີ່ມທະວີຍົກສູງຄວາມຮັບຜິດຊອບ ແລະ ຖືເປັນບັນຫາສຳຄັນຕໍ່ວຽກງານຄຸ້ມຄອງຊັບສິນທີ່ດິນ ທີ່ຢູ່ພາຍໃຕ້ການຄຸ້ມຄອງນຳໃຊ້ຂອງຕົນ. ພ້ອມນັ້ນກໍຮຽກຮ້ອງມາຍັງນາຍ ແລະ ພົນຕຳຫຼວດໃນກົມຄຸ້ມຄອງຊັບສິນທີ່ດິນ ຈົ່ງໄດ້ຫ້າວຫັນບຸກບືນພ້ອມກັນເຮັດສຳເລັດໜ້າທີ່ທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້, ພ້ອມກັນຍູ້ແຮງກໍ່ສ້າງກົມກອງ, ໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ສ້າງຂະບວນການຕ່າງໆ ເພື່ອຕ້ອນຮັບວັນສຳຄັນຂອງພັກຂອງຊາດ ໃຫ້ເປັນຂະບວນການຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ທິດທາງແຜນການໃນຕໍ່ໜ້າ ຈະສືບຕໍ່ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດ ຢູ່ພາຍໃນກົມຄຸ້ມຄອງຊັບສິນທີ່ດິນໃຫ້ເປັນປົກກະຕິ. ສືບຕໍ່ພັດທະນາບຸກຄະລາກອນໄປຮ່ຳຮຽນຍົກລະດັບຄວາມຮູ້ຄວາມສາມາດຕາມສາຍວິຊາສະເພາະຕ່າງໆ, ຄົ້ນຄວ້ານຳສະເໜີຂັ້ນເທິງປະຕິບັດນະໂຍບາຍດ້ານຕ່າງໆ ຕໍ່ນາຍ ແລະ ພົນຕຳຫຼວດຕາມລະບຽບການ ແລະ ເປັນເຈົ້າການປະຕິບັດໜ້າທີ່ການເມືອງ, ວິຊາສະເພາະຂອງຕົນ ໃຫ້ເຄື່ອນໄຫວຕາມພາລະບົດບາດຖືກຕ້ອງ, ສອດຄ່ອງຕາມລະບຽບກົດໝາຍຢ່າງເຂັ້ມງວດ ແລະ ທັນກັບຄວາມຮຽກຮ້ອງຕ້ອງການຂອງຂັ້ນເທິງ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຈາກທາງລາຍການຂອງພວກເຮົາທີ່ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນລາວ.